ຄລິບນີ້ເຮົາຊິພາມາເຮັດບັກມິວແມນ ຕົວລະຄອນທີ່ມາໃໝ່ເນາະທຸກຄົນ ທີ່ອັບເດດລ່າສຸດ. ເຮົາກໍໄປຊື້ຄວາສກັນເລີຍເນາະ. ນີ້ ໄປ ເລີ່ມຕົ້ນມາພ້ອມກັບນົມໜຶ່ງຂວດ ເກັບເຂົ້າໄປກ່ອນເນາະ. ຕາມສະເຕັບ ເຮົາກໍໄປເອົາທອງໄປຂາຍ ເພື່ອເອົາເງິນໄປຊື້ປືນ. ເຮົາບໍ່ສົນກັບຖ່ານກັບຫີນເນາະ ເພາະວ່າຄລິບນີ້ເຮົາຊິມາເຮັດບັກເຕີມນົມໄດ້ຕະຫຼອດຊີວິດເນາະ. ກ່ອນຊິໄປເບິ່ງກໍຝາກກົດໄລ້ກົດຕິດຕາມໃຫ້ແດ່ເດີ. ຂັ້ນຕອນແລກເຮົາກໍເອົາຂວດນົມມາໃສ່ຝາ ແລ້ວກໍຖອກລົງເລີຍເນາະ ຖອກໃຫ້ມັນຖືກໂຕເຮົາເດີ. ນີ້ ແລ້ວເປີເຊັນມັນກໍຊິຂຶ້ນມາເລື້ອຍໆ. ທຸກຄົນສັງເກດເບິ່ງ ນົມເຮົາບໍ່ຫຼຸດຈັກເປີເຊັນເລີຍ ມັນຍັງເຕັມ 100 ຢູ່. ຂຶ້ນມາຮອດເຕັມ 100 ແລ້ວເຮົາກໍແລ່ນ. ສຸດຍອດ! ໂຄດໂກງເນາະທຸກຄົນ ມັນແລ່ນໄວກວ່າມະນຸດແວມພາຍ ຫຼືວ່າໝາປ່າເນາະ ຕອນກາງຄືນນະ ແບບໂອເວີໂພດ ແປັບດຽວ. ນີ້ ມາຮອດນີ້ກໍຍິງຊອມບີ້ແບບຍິງແຮງຂຶ້ນພ້ອມ. ຊອມບີ້ຕາຍແລ້ວ ເຮົາກໍໄປຕູດເຄື່ອງ. ທຸກຄົນຢ່າລືມສັງເກດເປີເຊັນນົມເຮົາຊິຫຼຸດລົງ. ຖ້າມັນລົງຫຼາຍ ເຮົາກໍຕ້ອງໄດ້ໄປເຕີມມັນເນາະທຸກຄົນ. ດຽວເຮົາເກັບທອງລະຊິໄປເຕີມ. ດຽວຊິລອງເຕີມໃນບ້ານໃຫ້ເບິ່ງ. ແຕ່ຢູ່ບ້ານນີ້ບໍ່ຄວນເຕີມເດີທຸກຄົນ ເພາະວ່າມັນຊິຫຼຸດລົງໄປໃນນີ້ ນີ້ ຄັນຂວດນົມເຮົາຫາຍກໍຖືວ່າເກມແລ້ວເດ້ ກາງຄືນມາຊອມບີ້ນຳ ລຽບຮ້ອຍ ຕຸຍ. ສະນັ້ນເຮົາຕ້ອງໄປຫາກ້ອນຫີນທຸກຄົນ. ນີ້ ເຮົາຕ້ອງເອົາຂວດນົມເຂົ້າແຈກ້ອນຫີນ ແລ້ວກໍເຮົາກໍຖອກລົງໂລດ. ມັນກໍຊິເປັນຄືເຮົາເຮັດຢູ່ໃນປະຕູ. ເຮັດຈັ່ງໃດກໍໄດ້ບໍ່ໃຫ້ຂວດນົມເຮົາຊອດໄປທາງໃໝ່ ໃຫ້ມັນຖອກໄດ້ກັບໂຕເຮົາ ແລ້ວນົມມັນຊິຍັງເຫຼືອ 100% ຢູ່ຄືເກົ່າ. ຄັນເຮົາໄປຖອກຢູ່ທາງນອກ ຫຼືວ່າບໍ່ເຮັດເຂົ້າແຈຝາ ລະແມ່ນນົມເຮົາຊິຫຼຸດລົງ ນົມເບິດກະຕຸຍຄືກັນເດ້ທຸກຄົນ. ນີ້ ເຮົາກໍທຳການໃສ່ນົມລຽບຮ້ອຍແລ້ວກໍແລ່ນ ເຫັນບໍ່ ແລ່ນໂຄດໄວ. ດຽວໄປທົດລອງກັບຊອມບີ້ໃຫ້ເບິ່ງ. ດຽວຊິເອົາສ່ວນຟາດເບັບ ນີ້ເຫັນບໍ່ ສອງບາດນັອກເລີຍ ແຮງຂຶ້ນ ດາເມດແຮງຂຶ້ນ. ນີ້ ລຽບຮ້ອຍ. ປົກກະຕິນີ້ຕີບໍ່ຕາຍເນາະ ສອງບາດ. ນີ້ກໍຄືບັກຂອງມິວແມນ. ແມ່ນໃຜຫຼິ້ນເດດເຣວກໍຊວນໝູ່ເຂົ້າໄປລອງເຮັດກັນໄດ້ເດີ.